ສະບາຍດີໝົດທຸກຄົນເນາະ, ມື້ນີ້ເຮົາເຮັດເອາະລາມດູກໝູເນາະ. ອັນນີ້ກໍເປັນໝູ ດູກໝູຂອງເຮົາເນາະ, ແລ້ວກໍມີຜັກເນາະ, ຜັກເກັບໃນສວນ, ຜັກມະຍຸມະຍະເນາະ, ແລ້ວກໍມີຜັກຊີ ຜັກຫອມບົວ ແລ້ວກໍຜັກອັນອີ່ຕູ່ ມີເຫັດ ມີມະເຂືອເນາະ, ມະເຂືອ ຂ້ອຍເລືອກມະເຂືອນະ ຫຶນເນາະ. ແລະ ຫຼັງຈາກນັ້ນຂ້ອຍກໍຊິເອົາເຄື່ອງຫອມມາຕຳເນາະ, ຂ້ອຍກໍໃສ່ເກືອລົງໄປໜ້ອຍໜຶ່ງເນາະ, ຕຳໃຫ້ມັນແຫຼກລະອຽດພໍປະມານເນາະ, ບໍ່ລະອຽດຫຼາຍກໍໄດ້ເນາະ. ຂ້ອຍຄິດວ່າປະມານນີ້ໜ້າຈະໄດ້ແລ້ວແຫຼະທຸກຄົນ. ແລ້ວກໍເຮົາຊິນຳເອົາເຄື່ອງຫອມເຮົາໄປຕຳ ອັນນັ້ນໄປຜັດໜ້ອຍໜຶ່ງເນາະ. ຂ້ອຍໃສ່ນ້ຳມັນໄປໜ້ອຍໜຶ່ງ ບໍ່ໃສ່ຫຼາຍເນາະ, ພໍບໍ່ໃຫ້ມັນຕິດໝໍ້. ອັນນ່າ ຂົ້ວໄປໃຫ້ມັນຫອມໆໜ້ອຍໜຶ່ງ ແລ້ວກໍຈຶ່ງເອົາອັນນ່າ ດູກໝູເຮົາລົງໄປຜັດນຳກັນເລີຍເນາະ. ຜັດບໍ່ໃຫ້ມັນສຸກຫຼາຍກໍໄດ້ເນາະ, ຜັດພໍແຕ່ອັນໃຫ້ມັນສຸກປະມານ 50 70 ເປີເຊັນນີ້ກໍໄດ້ເນາະ, ໃນນີ້ປະມານນີ້ກໍໄດ້ແລ້ວເນາະ. ຍັງເຫັນແດງໆຢູ່ ມັນຈະບໍ່ໄດ້ສຸກຮ້ອຍປານນັ້ນເນາະ. ແລ້ວຫຼັງຈາກນັ້ນແລ້ວຂ້ອຍກໍຕື່ມນ້ຳເນາະ, ຕື່ມນ້ຳລົງໜ້ອຍໜຶ່ງເນາະ. ຖ້າວ່າຜູ້ໃດມັກນ້ຳອ່າວຫຼາຍກໍຕື່ມຫຼາຍອີກໜຶ່ງ, ແຕ່ວ່າຂ້ອຍມັກອັນນ່າ ນ້ຳໜ້ອຍເນາະ, ກໍເລີຍໃສ່ພໍປະມານ. ຫຼັງຈາກອັນນ່າ ເຮົາຖອກນ້ຳແລ້ວ ເຮົາກໍຕົ້ມນ້ຳຖ້າເນາະ, ແລ້ວເຮົາກໍມາຕຳເຂົ້າເບືອເນາະ. ອັນນີ້ເປັນເຂົ້າເບືອທີ່ວ່າເຂົ້າມາຫັ້ນແຫຼະເນາະ. ສູດບໍ່ລັບຂອງຂ້ອຍກໍຄືອັນນ່າ ເອົານ້ຳໃສ່ໜ້ອຍໜຶ່ງເນາະ ໃນການຕຳເຂົ້າເບືອເນາະ, ເພື່ອວ່າຊິໃຫ້ມັນແຫຼກລະອຽດອັນນ່າດີເນາະ, ມັນຈັ່ງສຸກໄວເນາະ. ເຫັນບໍ່ນີ້ເນາະ, ກະຊິໄດ້ປະມານນີ້ເນາະ. ເບິ່ງ ຂ້ອຍຕັກໃຫ້ເບິ່ງນີ້ ມັນກະຊິລະອຽດດີປານນີ້ເນາະ. ແລະ ມາກັບມາໝໍ້ເຮົາເນາະ, ສຳລັບໝໍ້ເຮົາມັນຟົດໜ້ອຍໜຶ່ງ ແລ້ວເຮົາກໍເອົາອັນນ່າ ເຫັດຫູໜູ ຫຼືວ່າເຫັດສະໜຸ່ນລົງເລີຍເນາະ, ແລ້ວກໍຕາມດ້ວຍອັນນ່າ ມະເຂືອເນາະ. ມະເຂືອນີ້ເປັນມະເຂືອຄືນ ຄືຂ້ອຍເວົ້າແຫຼະ, ມັນຈະຫຶນໆໜ້ອຍໜຶ່ງເນາະ, ເວລາໃສ່ເອາະລາມນີ້ມັນຈຶ່ງແຊບເນາະ. ມັນບໍ່ຄືມະເຂືອອັນນ່າຫວານເດ້ເນາະ, ແຕ່ວ່າມະເຂືອຫຶນກໍແຊບຄືກັນ, ບາງຄົນກໍບໍ່ມັກກໍບໍ່ໃສ່ເນາະ, ໃສ່ມະເຂືອຫວານແທນ. ແລ້ວກໍໃສ່ເຂົ້າເບືອລົງໄປເນາະ, ແລ້ວກໍປຸງລົດດ້ວຍນ້ຳປາແດກເນາະ, ໃສ່ໜ້ອຍໜຶ່ງເນາະ. ອັນນ່າ ຂ້ອຍໃສ່ເກືອໃນເບື້ອງຕົ້ນຕອນຕຳເຄື່ອງແລ້ວເນາະ, ກໍອາດຈະບໍ່ໃສ່ນ້ຳປາຫຼາຍເນາະ, ໃສ່ໜ້ອຍໜຶ່ງ. ອັນນີ້ເປັນແປ້ງນົວເນາະ. ກໍມີປະມານນີ້ເນາະ ສຳລັບປຸງລົດເນາະ, ແຕ່ຂ້ອຍຄິດວ່າກໍໜ້າຈະພໍແລ້ວ. ຫຼັງຈາກນັ້ນກໍໃສ່ຜັກເຮົາລົງໄປເລີຍເນາະ, ອັນນີ້ຜັກມະຍຸມະຍະເນາະ, ມີຫຼາຍຜັກຫັ້ນແຫຼະ, ເກັບຕາມແຄມຮົ້ວແຄມສວນເຮົາ, ມີອັນໃດກໍມັກອັນໃດກໍເອົາໃສ່ລົງໄປໂລດ. ຂ້ອຍອັນນ່າ ມັກຜັກຫຼາຍອີກໜຶ່ງເນາະ, ແຕ່ວ່າເກັບໄດ້ໜ້ອຍ. ແລະ ໃສ່ຜັກ ຜັກມັນອ່າວສຸກໜ້ອຍໜຶ່ງແລ້ວເນາະ, ເຮົາຈຶ່ງໃສ່ບັດສຸດທ້າຍ. ອັນນີ້ເຮົາໃສ່ຫອມ, ຫອມຂອງເຮົາກໍມີຜັກຊີ ຜັກຫອມບົວ ແລ້ວກໍຜັກອີ່ຕູ່ເນາະ. ຜັກອີ່ຕູ່ຍາມນີ້ກໍມີແຕ່ກ້າງເນາະ, ມີແຕ່ດອກມັນເນາະ, ໄດ້ສ່ຳໃດກໍສ່ຳ ໄດ້ກິນມັນກໍຍັງດີເນາະ. ອັນນັ້ນນີ້ຂ້ອຍຈະບໍ່ປະໄວ້ຫຼາຍເນາະ, ຄົນໃຫ້ຜັກຫຍອບໜ້ອຍໜຶ່ງແລ້ວກໍໄດ້ແລ້ວເນາະ. ນີ້ປະມານນີ້, ອັນນີ້ຂ້ອຍປິດໄຟໄວ້ແລ້ວເນາະ. ເອາະລາມຂ້ອຍກໍເສັດສິ້ນແລ້ວເນາະ, ກໍຊິໄດ້ປະມານນີ້ແຫຼະໜ້າຕາ. ເປັນຕາແຊບບໍ່ທຸກຄົນ? ສຳລັບຂ້ອຍນີ້ກໍຄືມັກສຸດເນາະ. ອັນນີ້ເຮົາກໍຊິຕັກໃສ່ຖ້ວຍແລ້ວເນາະ, ແລ້ວກໍຊິເອົາໄປກິນເຂົ້າແລງແລ້ວທຸກຄົນ. ສຳລັບຜູ້ໃດມັກ ຫຼືວ່າຢາກເຮັດຕາມເນາະ ກໍເຮັດນຳໄດ້ເນາະ, ບໍ່ໄດ້ຍາກເນາະ. ເອາະລາມດູກໝູເນາະ ກໍຊິປະມານນີ້ແຫຼະ. ຊ່ວຍກົດໄລ້ ກົດຊັບສະໄຄຣບ໌ ກົດແຊໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ຊ່ອງນ້ອຍໆຂອງພວກເຮົາ.